ໂອ້ຍ ສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກເນາະພີ່ນ້ອງເອີຍ. ຊ່ວງຄ່ອຍຄ່ຳລອບເດິກພີ່ນ້ອງເອີຍເນາະ ຢູ່ກັບຊ່ອງຂອງບ່າວຍາວ Channel ເດີພີ່ນ້ອງເດີເນາະ. ຕອນເດິກໆ ຈັກໜ້ອຍ ກໍບໍ່ໜ້ອຍແລ້ວພີ່ນ້ອງເອີຍ. ຈົບ ຫຼັງຈາກທີ່ເຜົາເນາະ ເຜົາສົບທາງອ້າຍພີ່ນ້ອງເອີຍເນາະ ກະເພື່ອອອກຈາກວຽກຈາກງານ ເພື່ອພີ່ນ້ອງແຍກຍ້າຍອອກຈາກກັນ ກະເດິກເຕີບພີ່ນ້ອງເອີຍ. ກັບໄປກັບມາບັດໄປກິນເຂົ້າມາແລ້ວບັດຫຼົງທາງພີ່ນ້ອງ ບໍ່ແມ່ນຫຼົງດອກເນາະ ມັນເລີຍ ທາງບ່າວຕຽງເພິ່ນຂັບລົດເລີຍໝ່ອງອັນບ້ານພັກນີ້ນະເຈົ້າ ໂຮງແຮມນີ້. ມັນບໍ່ຄືອັນຢູ່ລາວເລີຍເນາະ ເລີຍກະອັນຈອດລົດໄດ້ຄາວດຽວ. ອັນນີ້ເລີຍແລ້ວກໍຕ້ອງແລ່ນໄປກັບລົດບໍ່ໄກເລີຍພີ່ນ້ອງ ຢູ່ໄທເນາະ. ແລ້ວສຳລັບຄລິບນີ້ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທັງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເນາະ ທີ່ມາງານຂອງອ້າຍມື້ນີ້ເນາະ. ກະຖ້າທາງບ່າວຍາວເອງຮັບໜ້າທີ່ ຫຼືວ່າຕ້ອນຮັບໄດ້ບໍ່ພຽງພໍ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີເນາະ. ສ່ວນສຳລັບທາງບ່າວຍາວນີ້ ໂອ້ຍ ພີ່ນ້ອງເພິ່ນເຂົ້າມາຕ້ອນຮັບ ແລ້ວກໍມາແບບພູດຄຸຍນຳຢ່າງລົ້ນຫຼາມຫຼາຍເນາະ. ຢ່າງອ້າຍອັນຄົນໜຶ່ງກໍ ໂອ້ ພີ່ນ້ອງເພິ່ນ ບ່າວຍາວຊຶ້ງນ້ຳໃຈເພິ່ນກໍຄືກັນເນາະ. ທາງອ້າຍເພິ່ນ ອ້າຍເພິ່ນເປັນຕຳຫຼວດປາບປາມພີ່ນ້ອງເນາະ. ພໍດີມາງານ ຕັ້ງລາງານເພື່ອໄປຢ້ຽມໄປຢາມໂດຍສະເພາະພີ່ນ້ອງເອີຍ ໄປຮ່ວມງານໂດຍສະເພາະ. ອ້າຍເພິ່ນກໍນັ່ງຖ້າຢູ່ຄົນດຽວ ຍັງເອົານ້ຳມາຖວາຍອີກ. ໂອ້ຍ ບ່າວຍາວກໍຈັກຊິວ່າຈັ່ງໃດພີ່ນ້ອງເນາະ. ເພິ່ນແບບຕ້ອນຮັບຢ່າງດີນະ. ຂອບບຸນຂອບຄຸນອ້າຍຫຼາຍເດີເນາະ. ຖ້ານ້ອງຕ້ອນຮັບໄດ້ບໍ່ພຽງພໍ ນ້ອງຂາດບົກຜ່ອງໝ່ອງໃດ ທາງນ້ອງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ເດີເນາະ. ເຕີ ພີ່ນ້ອງເອີຍ ກໍຊິໄດ້ເມືອຈັກໂມງເນາະ ແຕ່ວ່າຄຸຍກັນແລ້ວພີ່ນ້ອງເອີຍ ເປັນມື້ອື່ນເນາະ ແຕ່ບໍ່ຮູ້ວ່າຊິຈັກໂມງ ແຕ່ກໍບໍ່ເກີນ ບ່າວຍາວຄິດວ່າບໍ່ເກີນຊ່ວງບ່າຍໆດອກພີ່ນ້ອງເອີຍເນາະ. ແລ້ວກະສ່ວນເອົາດູກອ້າຍເມືອນີ້ກະເປັນທາງອ້າຍລຳຄືເກົ່າເນາະ ທີ່ເອົາກະດູກທາງອ້າຍບ່າວບຸນສາລະວັນເມືອຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າທາງອ້າຍເພິ່ນກະຄືຊິພໍຮູ້ກ່ຽວກັບວິທີເນາະ ໃນການເອົາເມືອພີ່ນ້ອງເອີຍເນາະ. ເພາະວ່າເພິ່ນກະເປັນມູນນິທິ ເຄີຍເຮັດທຳງານມູນນິທິເກົ່າວ່າຊັ້ນພີ່ນ້ອງເອີຍເນາະ. ເພິ່ນກະເວລາເພິ່ນເມືອເພິ່ນກະຊິແນະນຳເນາະວ່າວິທີເຮັດພິທີໃດ ເຮັດໃຫ້ຖືກຕາມທຸກ ເຮັດຕາມໃຫ້ຖືກຕ້ອງ ເຖິງຊິເອົາເມືອໄດ້ເນາະ. ກະບ່າວຍາວກະດີໃຈຫຼາຍພີ່ນ້ອງເອີຍ ທີ່ອ້າຍເພິ່ນຍື່ນມືເຂົ້າມາຊ່ອຍເນາະ. ຂອບຄຸນ ຂອບຄຸນອ້າຍລຳຫຼາຍໆເດີ ມື້ອື່ນເຈີກັນເນາະ. ກະເກັບດູກປະມານ 8 ໂມງພີ່ນ້ອງເນາະ. ກະທາງບ້ານ ມື້ອື່ນກະທາງບ່າວຍາວຈະອອກໄປກັບບ່າວບຸນກ່ອນພີ່ນ້ອງເອີຍເນາະ ໃຫ້ໂຊເຟີເຮົານອນ. ດີໃຈຫຼາຍພີ່ນ້ອງເອີຍ ສຳລັບສ່ວນຕົວບ່າວຍາວນີ້ ຂອບບຸນຂອບຄຸນ ຂອບອົກຂອບໃຈພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເນາະ ທີ່ ໂອ້ ມາຈົນແບບລົ້ນຫຼາມ ມາຈົນແບບ ໂອ້ ບາງແມ່ບາງຄົນບາງທ່ານເພິ່ນກໍຢຸດງານມາຫາໂດຍສະເພາະພີ່ນ້ອງເນາະ. ຕອນນີ້ກໍເປັນເວລາ 1 ໂມງເນາະ ນີ້ 1 ໂມງ ເພາະວ່າທ່ຽງຄືນ 58 ນາທີ ອີກ 2 ນາທີກໍແມ່ນ 1 ໂມງພີ່ນ້ອງເອີຍເນາະ. ເອົາ ຕໍ່ມາກໍແມ່ນທາງອ້າຍເພິ່ນກໍໄດ້ລ່ວງລັບໄປແລ້ວເນາະ ທາງນ້ອງໆກໍໄດ້ທຳຕາມນ້ອງໆ ໄດ້ເຮັດໜ້າທີ່ໃຫ້ດີທີ່ສຸດເນາະ. ຄົນຕາຍກໍຕາຍແລ້ວເນາະ ຄົນຢູ່ກໍຕ້ອງຢູ່ສູ້ຕໍ່ໄປ ພີ່ນ້ອງເອີຍເນາະ. ແຕ່ວ່າຂອງແບບນີ້ກໍຄືຮູ້ກັນນັ້ນແຫຼະພີ່ນ້ອງເອີຍ ເຖິງຈະເວົ້າທຳໃຈຈັ່ງໃດມັນກໍຍັງຍາກຢູ່ພີ່ນ້ອງເອີຍ ແຕ່ວ່າມັນກະການເວລາແຫຼະພີ່ນ້ອງເອີຍເນາະ ກໍຄືການເວລາ. ຄືຕອນນີ້ບ່າວຍາວກໍບໍ່ໄດ້ຄິດວ່າເພິ່ນເສຍຊີວິດເລີຍພີ່ນ້ອງເນາະ ກໍຄິດວ່າເພິ່ນເຮັດງານຕາມປົກກະຕິພີ່ນ້ອງເອີຍເນາະ ຄິດວ່າເພິ່ນເຮັດງານຕາມປົກກະຕິ ບໍ່ໄດ້ຄິດວ່າເພິ່ນຈະເສຍຊີວິດຊ້ຳເນາະຕອນນີ້. ແຕ່ເຮົາຢູ່ໄປຢູ່ໄປແລ້ວເຮົາກໍຊິນເອງເນາະພີ່ນ້ອງ ມີແຕ່ການເວລາເທົ່ານັ້ນທີ່ຈະຢຽວຢາອັນບາດແຜຫົວໃຈເຮົາໄດ້ເນາະ. ເອົາ ມີແຕ່ວ່າຕໍ່ມາພີ່ນ້ອງເອີຍເນາະ ທາງບ່າວຍາວເອງກະ ຫຼັງຈາກທຳພາລະກິດລຸລ່ວງໄປໄດ້ດີເນາະ ຫົ່ມເຫຼືອງຈີວອນໃຫ້ອ້າຍເກາະຜາເດືອນຂຶ້ນສະຫວັນຊັ້ນຟ້າ ກະແມ່ນຫຼັງຈາກສຶກມາແລ້ວ ທາງຜູ້ຈັດການເນາະ ຫົວໜ້າບ້ານເພິ່ນກະໄດ້ໃນການແນະນຳເນາະ ຄືເງິນຂອງອ້າຍນີ້ຈະໄດ້ເງິນ ຊິມີເງິນປະກັນສັງຄົມບໍ ແລ້ວກະມີເງິນປະກັນສັງຄົມຊີວິດບໍ ທີ່ໃດ ພີ່ນ້ອງ ບ່າວຍາວກໍບໍ່ຄ່ອຍຮູ້ໄປເທົ່າໃດເນາະ ແຕ່ພີ່ນ້ອງເພິ່ນຄອມເມັນມາ ບາງຄົນບາງທ່ານເພິ່ນວ່າ ໂອ້ ເງິນຊົດເຊີຍນີ້ ເພິ່ນວ່າຕ້ອງໃຫ້ໄດ້ແບບຫຼາຍໆຫັ້ນນະ ພີ່ນ້ອງເອີຍເນາະ. ບາງຄົນເພິ່ນບອກວ່າຕ້ອງໃຫ້ໄດ້ປະມານ 4 ຫຼື 5 ແສນຂຶ້ນໄປເນາະ ເພາະວ່າຊີວິດຄົນໃຫ້ມັນມີຄ່າແດ່ຈັກໜ່ອຍວ່າຊັ້ນເນາະ. ເພາະວ່າຕາມຫຼັກຈິງແລ້ວກໍພີ່ນ້ອງເພິ່ນຄອມເມັນມາກໍຫຼາຍຄົນເນາະ ແລ້ວກໍຄອມເມັນເຂົ້າມາວ່າທາງອ້າຍເພິ່ນນີ້ຕາຍ ຫຼືວ່າເສຍຊີວິດຕອນທີ່ປະຕິບັດງານເນາະ ເສຍຊີວິດຕອນປະຕິບັດງານ ຕອນທຳໜ້າທີ່ໃນບ້ານ ໃນໝູ່ບ້ານເພິ່ນເນາະ. ກໍຄື ກໍມີຄອມເມັນ ບາງຄອມເມັນ FC ເພິ່ນບອກຢາກໃຫ້ເຮົານີ້ເວົ້າເລື່ອງເງິນເນາະ ເງິນອັນນ່າຊົດເຊີຍນີ້ສັກ 4-5 ແສນວ່າຊັ້ນເນາະ ເພາະວ່າອ້າຍເພິ່ນຖືກຕ້ອງຕາມກົດໝາຍເບິດທຸກຢ່າງພີ່ນ້ອງ ແລ້ວກໍເພິ່ນເຮັດງານຢູ່ຫັ້ນກະ ຈົນວ່າສ່ຳວ່າລູກບ້ານຜູ້ໜຶ່ງພຸ້ນແຫຼະພີ່ນ້ອງ ສ່ຳວ່າລູກບ້ານຄົນຄົນໜຶ່ງຫັ້ນແຫຼະ ເພາະວ່າ 20 ປີແລ້ວພີ່ນ້ອງເນາະ. ອັນນີ້ຕາມທີ່ເພິ່ນຄອມເມັນມານະພີ່ນ້ອງ ແຕ່ວ່າໃນເລື່ອງຈິງເນາະ ຄວາມເປັນຈິງກໍແມ່ນອີ່ຫຼີພີ່ນ້ອງ ແມ່ນເລື່ອງຈິງເນາະ ຄືທາງອ້າຍເພິ່ນກໍເຮັດວຽກມາຈົນແບບຮອດ 20 ປີແລ້ວພີ່ນ້ອງ ແຕ່ທາງບ່າວຍາວກໍນ້ອຍໆເນາະ. ກໍຖ້າເບິ່ງນຳກັນພີ່ນ້ອງ ກໍວ່າເງິນຊົດເຊີຍທາງພໍ່ແມ່ພີ່ນ້ອງ FC ທີ່ຄອມເມັນເຂົ້າມານີ້ວ່າຈັ່ງໃດເນາະ. ສ່ວນພີ່ນ້ອງເພິ່ນຄອມເມັນມາແລ້ວ ດຽວບ່າວຍາວຊິອ່ານໃຫ້ພີ່ນ້ອງຟັງເນາະ ສຳລັບຄລິບນີ້. ຄລິບລ່າສຸດເນາະ. ແຕ່ວ່າບ່າວຍາວກໍຍອມຮັບເລີຍພີ່ນ້ອງເອີຍ ວ່າທາງພໍ່ແມ່ພີ່ນ້ອງ FC ເພິ່ນບໍ່ປະບໍ່ຖິ້ມເນາະ ທີ່ບໍ່ວ່າຊິເປັນ FC ຫຼືວ່າຜູ້ທີ່ຮູ້ຈັກບໍ່ດົນ ເພິ່ນກໍ ໂອ້ ເຂົ້າມາຢ້ຽມມາຢາມ ແລ້ວກໍຊ່ອຍການຊ່ອຍງານຈົນລຸລ່ວງໄປໄດ້ດີເນາະ. ບ່າວຍາວກໍຊຶ້ງນ້ຳໃຈຫຼາຍພີ່ນ້ອງເອີຍ. ເອົາຕາມກົດໝາຍເລີຍເນາະ ບາງທ່ານເພິ່ນຄອມເມັນມາກໍໄດ້. ກະມີຄອມເມັນ ເພິ່ນຄອມເມັນມາຢູ່ແລ້ວວ່າ ເງິນນະ ຜູ້ຈັດການເພິ່ນໃຫ້ແບ່ງໃຫ້ເປັນສາມສ່ວນ ເພິ່ນຊິນຳສະເໜີໄປແບບຊັ້ນ ສາມສ່ວນກໍຄື ເພາະວ່າເພິ່ນຢາກໃຫ້ຍາດພີ່ນ້ອງນີ້ເອົາເງິນເມືອເຮັດບຸນນຳແດ່ ປະມານນີ້ນະພີ່ນ້ອງເນາະ. ກະບາງທ່ານເພິ່ນພໍເພິ່ນຮູ້ ເພິ່ນກໍບອກວ່າ ເງິນກໍຕາມຫຼັກການມັນກໍຕ້ອງຜູ້ເມຍກັບລູກຫັ້ນແຫຼະເນາະ. ກໍຈັ່ງເບິ່ງເນາະພີ່ນ້ອງເນາະ ວ່າຊິແມ່ນໂຕໃດ ແຕ່ວ່າເລື່ອງຄວາມຊາບຊຶ້ງນີ້ກໍດີໃຈຫຼາຍພີ່ນ້ອງເນາະ. ບາງຄົນກໍບອກວ່າປະກັນສັງຄົມນີ້ໄດ້ຮອດ 50,000 ຊີ້ແຫຼະ ຈັ່ງວ່າ ບ່າວຍາວກໍບໍ່ຮູ້ຄືກັນເນາະ. ອັນວ່າບາງທ່ານເພິ່ນກໍບອກວ່າ ເພິ່ນກໍບອກຢູ່ທາງອັນ ກະຜູ້ຈັດການຄະນະແມ່ບ້ານເພິ່ນກໍບອກຢູ່ວ່າ ຖ້າທາງເຮົາບໍ່ພໍໃຈຫຍັງກະ ຫຼືວ່າບໍ່ ກະຄັດຄ້ານກະໄດ້ເນາະ ແຕ່ວ່າສຳລັບບ່າວຍາວລະກະບໍ່ຮູ້ວ່າຊິໄປ ມັນຂອງມື້ນີ້ມັນ ເຮົາ ບ່າວຍາວກະບໍ່ໄດ້ຢູ່ນຳເພິ່ນເນາະພີ່ນ້ອງເອີຍ ເພາະວ່າເຮົາອີກຢ່າງມາເຮົາກະບໍ່ແມ່ນຄົນໄທຫັ້ນນະຄັບຜົມ. ແຕ່ວ່າບາງຄົນບອກວ່າ ບາງຄົນກໍຄອມເມັນມາຢູ່ວ່າຕາຍແບບນີ້ນະ ຫຼືວ່າເສຍຊີວິດໃນກໍລະນີແບບນີ້ນັ້ນ ເພິ່ນກໍວ່າຫຼາຍໆ ພີ່ນ້ອງເນາະ. ບ່າວຍາວກໍບໍ່ມີຄວາມຮູ້ທາງດ້ານນີ້ຄືກັນ ເພາະວ່າອ້າຍເພິ່ນນີ້ຕາຍໃນໜ້າທີ່ການງານ ຕາຍໃນໝູ່ບ້ານເພິ່ນຫັ້ນນະພີ່ນ້ອງເນາະ. ເພິ່ນບາງຄົນກໍບອກວ່າເງິນຊົດເຊີຍໜ້າຈະຫຼາຍໆ ວ່າຊັ້ນເນາະ ຄຳຄືຄົນໄທນີ້ບໍ່ຕ່ຳກວ່າລ້ານບາດວ່າຊັ້ນເນາະ. ອັນນີ້ຊິເລື່ອງຈິງບໍ່ເລື່ອງຈິງກໍຄອມເມັນມາບອກແດ່ເດີພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ມີແຕ່ນັ້ນແຫຼະເນາະ ກະຄລິບສັ້ນໆຊະພີ່ນ້ອງເອີຍເນາະ ເລິກດື່ນແລ້ວຊິພາກັນພັກຜ່ອນ ເພາະວ່າມື້ອື່ນຕ້ອງຕື່ນແຕ່ເຊົ້າ ເກັບລູກເກັບເບີເນາະ. ແຕ່ກ່ອນຊິໄປກະມືກ້ອງເຮົານີ້ນະເນາະ ບໍ່ແມ່ນມືກ້ອງບ່າວຍາວດອກພີ່ນ້ອງເອີຍເນາະ ເປັນທັງມືກ້ອງບ່າວຕຽງພີ່ນ້ອງເອີຍເນາະ. ສະບາຍດີເດີ. ໃສບາດນີ້ ນອນຄືໂຫຼຢູ່ເນາະ ເນາະ ພີ່ນ້ອງເອີຍເນາະ ກະຄືທາງມືກ້ອງເພິ່ນກະ ຫຼາຍຄົນຍັງອັນນັ້ນຢູ່ເດ້ພີ່ນ້ອງ ຍັງບໍ່ຮູ້ຢູ່ເດ້ ຄືທາງອັນບ່າວຮັດເນາະພີ່ນ້ອງເອີຍ ຫຼືວ່າເປັນລູກນ້າສາວເດ້ພີ່ນ້ອງເອີຍ ບໍ່ແມ່ນ ບາງຄົນກໍບອກວ່າເປັນຫຼານຊາຍ ບໍ່ແມ່ນເດ້ເນາະ ບໍ່ແມ່ນຫຼານຊາຍ ເປັນໃນນາມເອື້ອຍນ້ອງກັນພີ່ນ້ອງເອີຍ ເພິ່ນເປັນອ້າຍຜູ້ທີ່ບວດກັບບ່າວຍາວຫັ້ນນະພີ່ນ້ອງ. ບາງຄົນກໍວ່າເປັນຫຼານຊາຍ ບໍ່ແມ່ນເດ້ພີ່ນ້ອງ ແຕ່ຄືກໍລະນີນ້ອງໂມກັບນ້ອງແຫວນນະ ແມ່ນເປັນຫຼານສາວພີ່ນ້ອງເອີຍເນາະ. ອັນນີ້ນະບໍ່ແມ່ນ ເພິ່ນເປັນໃນນາມນ້ອງເນາະພີ່ນ້ອງເອີຍເນາະ ລູກເອື້ອຍລູກນ້ອງກັນເນາະ. ກະຫຼາຍອັນຫຼາຍຢ່າງຢູ່ພີ່ນ້ອງເອີຍເນາະ ກະເພາະວ່າເພິ່ນມາເຮັດ ເພິ່ນກໍລາການລາງານມານະພີ່ນ້ອງ ແຕ່ລະຄົນກໍ ທັງນ້ອງແຫວນກໍມາງານສົບລຸງກໍບໍ່ມີເງິນກິນເຂົ້າພີ່ນ້ອງເອີຍ ກໍຕ້ອງເອົາເງິນນຳລາວວາວອີກເນາະ ເອົານຳບ່າວຍາວນີ້ແຫຼະພີ່ນ້ອງ ບ່າວຍາວກໍໃຫ້ 1,000 ເນາະ ມາບຸນມັນປາໃຫ້ຫຼານ ໃຫ້ 1,500 ພີ່ນ້ອງເອີຍເນາະ ໃຫ້ນ້ອງແຫວນນະ ພໍໄດ້ເມືອຊື້ເຂົ້າກິນເນາະ. ບ່າວຍາວໃຫ້ທາງມືກ້ອງ 1000 ພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ມີ ກໍເລີຍໃຫ້ເພິ່ນເນາະ ໃຫ້ບ່າວເງິນນະ ພີ່ນ້ອງເອີຍເນາະ ກະ 1000 ເນາະ ເທົ່າກັບບ່າວຍາວໃຫ້ລູກ ໃຫ້ນ້ອງໆ ລູກໆຫຼານໆ ຄົນລະ 1000 ເດ້ພີ່ນ້ອງເອີຍ. ແຕ່ວ່າບ່າວຍາວບໍ່ໄດ້ໃຫ້ຕອນໜ້າກ້ອງເນາະພີ່ນ້ອງ ເພາະວ່າຊ່ວງນັ້ນມັນຊ່ວງຊຸນລະມຸນກັນນີ້ ແລ້ວກະມັນແລ້ວ ຕອນແລ້ວພິທີແມ່ນຫຍັງກະຫຼານກະຢາກເມືອ ກະເລີຍບໍ່ໄດ້ລ່ຳລາໃນຄລິບເລີຍພີ່ນ້ອງ. ທາງນ້ອງແຫວນນະກັບເມືອຮຽບຮ້ອຍແລ້ວພີ່ນ້ອງເດີເນາະ ນ້ອງແຫວນກັບຜູ້ບວດກັບບ່າວຍາວນະພີ່ນ້ອງເອີຍ ເພິ່ນເມືອເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເນາະ. ມື້ເກັບລູກເກັບຫຍັງເພິ່ນກໍບໍ່ໄດ້ເກັບຫຍັງ ເພາະວ່າເພິ່ນກະເລີກລາງານມາຫຼາຍມື້ເນາະ ກະເຖົ້າແກ່ເພິ່ນກໍບໍ່ຢາກໃຫ້ຢຸດຫຼາຍ ພີ່ນ້ອງພໍເຂົ້າໃຈຢູ່ເນາະ. ເພາະບ່າວຍາວກໍເຄີຍເປັນລູກນ້ອງລູກຈ້າງເພິ່ນ ພໍຊິຮູ້ຢູ່ວ່າເປັນແບບໃດເນາະ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ທາງບ່າວຍາວເອງກໍບໍ່ຮູ້ວ່າຊິເວົ້າຈັ່ງໃດພີ່ນ້ອງເອີຍ ມີແຕ່ຊາບຊຶ້ງນ້ຳໃຈທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ເຄີຍຕິບໍ່ເຄີຍຕຽນແນວໃດພີ່ນ້ອງ ມີແຕ່ບ່າວຍາວມີແຕ່ຍ້ອງຍໍເດີພີ່ນ້ອງເດີ ເພາະວ່າຄືພີ່ນ້ອງເຫັນນັ້ນແຫຼະພີ່ນ້ອງເອີຍເນາະ. ແຕ່ມື້ນີ້ບ່າວຍາວກໍຕ້ອງຂໍໂທດຂໍອະໄພຫຼາຍ ເພາະວ່າບ່າວຍາວຮັບແຂກອາດຊິໄດ້ບໍ່ດີພໍ ກໍຂໍໂທດຂໍອະໄພຫຼາຍເດີເນາະ ພີ່ນ້ອງເບິດຄູ່ສູ່ທຸກຄົນ ແລ້ວກໍທັງອ້າຍຜູ້ທີ່ເພິ່ນມາຫາຫັ້ນແຫຼະພີ່ນ້ອງ ອ້າຍຕຳຫຼວດ ມາຕັ້ງແຕ່ມື້ເວັນພີ່ນ້ອງເອີຍ ມານັ່ງຖ້າ ແລ້ວກະເພິ່ນຊື້ນ້ຳຊື້ໃນມາໃຫ້ ຖວາຍໃຫ້ບ່າວຍາວກິນອີກ ຕອນທີ່ບ່າວຍາວບວດເປັນສາມະເນນເນາະ. ກໍຂອບບຸນຂອບຄຸນອ້າຍຫຼາຍໆເດີເນາະ ຂາດບົກຜ່ອງໝ່ອງໃດນ້ອງກໍຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ແລ້ວກໍຂອບບຸນຂອບຄຸນ FC ເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນ ແລະ ຜູ້ໃຫຍ່ໃຈດີທີ່ມາຮ່ວມງານຈົນລຸລ່ວງໄປດີເນາະ. ຂອບບຸນຂອບຄຸນ ບໍ່ມີຄຳໃດຊິຕອບແທນ ມີແຕ່ວ່າຂອບບຸນຂອບຄຸນ ອວຍພອນອວຍໄຊໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດຄູ່ສູ່ສູ່ຄົນເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເດີເນາະ. ບໍ່ວ່າຊິທຸລະກິດການງານຫຍັງ ກໍຂໍໃຫ້ເຈົ້າລາບລື່ນຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂຶ້ນເໜືອລ່ອງໃຕ້ກໍໃຫ້ຕະຫຼອດປອດໄພເດີ ພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນເນາະ. ແລ້ວພົບພໍ້ກັບບ່າວຍາວຊ່ວງເຊົ້າໆພຸ້ນແຫຼະພີ່ນ້ອງເອີຍ ຊ່ວງ 7 8 ໂມງພຸ້ນແຫຼະ ຊິໄປເກັບລູກເກັບຫຍັງມື້ອື່ນເນາະ. ສຳລັບມື້ນີ້ຈົບໄປກ່ອນພີ່ນ້ອງເອີຍ ພໍ້ກັນມື້ອື່ນເດີພີ່ນ້ອງເດີ. ບາຍບາຍ ສະບາຍດີເດີ. ຕາກ້ອງ ຕາກ້ອງກະຫຼິ້ນໂທລະສັບ ຢາກນອນລະພີ່ນ້ອງເອີຍ. ໄປໆ ພີ່ນ້ອງ.